20 ປີ ປີນະ. 20 ປີ 20. ເຖົ້າແລ້ວເດ້. ເຖົ້າແລ້ວ ເຖົ້າແລ້ວເນາະ. ວ່າມີ FC ທາງຊ່ອງບ່າວເລ່ນີ້ ສົນໃຈ ສົນໃຈນີ້ ຢາກເອົາໄປເປັນລູກສະໃພ້ຢູ່ທາງຝັ່ງໄທ ສະຫະລັດ ຫຼືວ່າທາງແຄນາດາພຸ້ນແຫຼະ ຝຣັ່ງເສດ ຫຼາຍໆ. ຢາກໄປບໍ່? ຈັກໜ້ອຍກໍຊິຮອດລະດູຍາມໄຖໄຮ່ໄຖນາແລ້ວ. ບ່າວເລ່ຊິໄປຊ່ອຍ. ບ່າວເລ່ຊິໄປຊ່ອຍ ບາງທີກໍ FC ມາຊ່ອຍ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານເດີ ແມ່ພີ່ນ້ອງເນາະ. ມື້ນີ້ກໍມາພໍ້ກັບບ່າວເລ່ຄືເກົ່າ ພີ່ນ້ອງ ທາງຊ່ອງໂຕເລ່ ສປປ ລາວເນາະ. ມື້ນີ້ກໍເດີນທາງມາຫາສາວໂສດ ພີ່ນ້ອງ ເນື່ອງຈາກວ່າບ່າວເລ່ກໍບໍ່ໄດ້ຖ່າຍສາວໂສດມາດົນໆເນາະ ພີ່ນ້ອງເນາະ. ມີເວລາແດ່ ມື້ນີ້ກໍມີເວລາ ສາວໂສດ ພີ່ນ້ອງ ພ້ອມເປີດໃຈເນາະ. ບ່າວເລ່ໄດ້ຕິດຕໍ່ໄວ້ແລ້ວ ເພິ່ນກໍວ່າ ບ່າວເລ່ ຕິດຕໍ່ຫາຜູ້ບ່າວໃຫ້ແດ່ ບາງທີວ່າໄດ້ເປັນລູກສະໃພ້ທາງຝັ່ງໄທ ສະຫະລັດ ແຄນາດາ ອາເມລິກາ ພຸ້ນແຫຼະເນາະ FC ບ່າວເລ່ເນາະ ຫຼືວ່າທາງຝັ່ງລາວກໍໄດ້ ພີ່ນ້ອງເນາະ. ເຮັດເປັນຈັ່ງໃດກໍຊິ ຖ້າມີເຟສມີຫຍັງກໍຊິໃຫ້ເນາະ ພີ່ນ້ອງ. ບໍ່ຮູ້ວ່າຖືກສະເປັກ FC ຫຼືບໍ່ ຝາກຕິດຕາມຮັບຊົມເດີເນາະ. ໄປ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີຜູ້ສາວ. ສະບາຍດີ. ບ້ານເຈົ້າບໍ່ນີ້? ແມ່ນ. ອັນນີ້ບ້ານຫຍັງເດ້ ຂໍຖາມແດ່? ບ້ານລີເຈືອງ. ບ້ານລີເຈືອງ ເມືອງຫຍັງນີ້? ເມືອງປາກຊ່ອງ. ເມືອງປາກຊ່ອງ ແຂວງ ແຂວງຈຳປາສັກ. ຈຳປາສັກ. ໂອ້ ພີ່ນ້ອງພີ່ ເບິ່ງ ອັນນີ້ເປັນບໍລິເວນບ້ານນ້ອງເພິ່ນ ມີຕົ້ນອັນນີ້ເພິ່ນປູກ ໂອ້ຍ ດອກງາມ. ດ້ານຫຼັງມີກຳແພງ ຂາວ ພີ່ນ້ອງ. ບໍ່. ບໍ່ມີກຳແພງເບື້ອງນັ້ນເນາະ. ເຮືອນເຂົາບໍ່ເບື້ອງນະ? ແມ່ນ ເຮືອນເຂົາ. ນີ້ເປັນເຮືອນນ້ອງເນາະ ພີ່. ໂອ້ຍ ເຮືອນໃໝ່ພີ່ນ້ອງ. ແຕ່ວ່າຢາກມີອັນນີ້ ຮູປວກ ຮູມົດເຈາະໜ້ອຍໜຶ່ງ. ເຮັດເຮືອນມາຈັກປີແລ້ວ? ຫຼາຍປີແລ້ວ. ຈັກປີ? ປະມານຈັກປີແລ້ວ? 20 ປາຍປີ. ໂອ້ ເຮືອນນີ້ 20 ປາຍປີພີ່ນ້ອງ. ຂໍອະນຸຍາດແດ່ເດີ. ໂດຍ. ຊື່ຫຍັງນີ້? ຊື່ສາວສຸກ. ນ້ອງສຸກ. ສາວສຸກ. ແມ່ນ. ນ້ອງສຸກ ສຸກສາວໂສດບໍ່? ໂສດ. ສາວໂສດ ບ້ານລີເຈືອງ ເມືອງປາກຊ່ອງ ແຂວງຈຳປາສັກ ເພື່ອພີ່ນ້ອງ. ໂອ້ ເຮືອນເພິ່ນກະໃຫຍ່ຢູ່ເດ້ເນາະ ເປັນບ້ານໃໝ່. ທາງນີ້ມີຕົ້ນໝາກມີ້ ໝາກມ່ວງ ໝາກລຳໄຍ ເປັນ FC ມາຫຼິ້ນນີ້. ໂອ້ ພໍດີປີນີ້ໝາກມ່ວງໝາກຫຼາຍແລ້ວນີ້. ມີໝາກອັນນີ້ນຳ ໝາກອີ່ຫຍັງ ໝາກຊົມພູ. ນ້ອງສຸກ. ນ້ອງສຸກ. ມີຜູ້ບ່າວແລ້ວບໍ່ເຈົ້າ? ຍັງ. ຍັງ. ອາຍຸຈັກປີແລ້ວ? ໂອ້ຍ 20 ປີ. 20 ປີ ປີນະ. 20 ປີ 20. ເຖົ້າແລ້ວເດ້. ເຖົ້າແລ້ວ ເຖົ້າແລ້ວເນາະ. ຍິ້ມງາມ. ຄືບໍ່ຫາຜູ້ບ່າວ? ມີຜູ້ບ່າວ? ບໍ່ມີ. ຜູ້ບ່າວບໍ່ມັກ ເປັນຈັ່ງໃດ? ເຮົາຄົນບ້ານນອກເດ້. ຄົນບ້ານນອກສ່ວນຫຼາຍເຂົາບໍ່ມັກເນາະ. ແມ່ນ. ຂໍອະນຸຍາດເດີ ນີ້ເບິ່ງ ເບິ່ງພີ່ນ້ອງເພິ່ນໃສ່ຜ້າຖົງ. ງາມ ບໍ່ຮູ້ວ່າສະເປັກ FC ຫຼືບໍ່. ສົມມຸດວ່າມີ FC ທາງຊ່ອງບ່າວເລ່ນີ້ ສົນໃຈ ສົນໃຈນີ້ ຢາກເອົາໄປເປັນລູກສະໃພ້ຢູ່ທາງຝັ່ງໄທ ສະຫະລັດ ຫຼືວ່າທາງແຄນາດາພຸ້ນແຫຼະ ຝຣັ່ງເສດ ຫຼາຍໆ. ຢາກໄປບໍ່? ຢາກໄປ. ສົນໃຈບໍ່? ຢາກໄປເນາະ ໄປຢູ່ສະຫະລັດໄດ້ເນາະ. ແມ່ນ. ຂີ່ຍົນພຸ້ນແຫຼະໄປສະຫະລັດທຸກຄົນ. ມ່ວນເດ້ເນາະ ບ້ານເພິ່ນແບບລົມເຢັນດີເນາະ. ແມ່ນ. ຢູ່ເຮືອນນີ້ຢູ່ຈັກຄົນເນາະ? ຫຼາຍຄົນ. ຫຼາຍຄົນອີກ. ແມ່ນ. ປະມານເທົ່າໃດ? ອ້າຍເອື້ອຍນ້ອງນີ້ແຫຼະ. ພໍ່ແມ່. ແມ່ນ ພໍ່ແມ່. ນ້ອງມີບໍ່? ມີ. ນ້ອງສາວ. ແມ່ນ. ໂອ້ ມີນ້ອງສາວອີກ. ແມ່ນ. ໂອ້ ເພິ່ນມີນ້ອງສາວອີກ ນ້ອງຫຼ້າອີກ ໃຫຍ່ເຕີບແລ້ວເດ້ເນາະ. ແມ່ນ. ເພິ່ນຍັງຮຽນບໍ່ ຫຼືບໍ່ໄດ້ຮຽນ? ບໍ່ໄດ້ຮຽນ. ເພິ່ນບໍ່ໄດ້ຮຽນແຫຼະເນາະ. ແມ່ນ. ເພິ່ນມີນ້ອງສາວເດ້ທຸກຄົນ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່. ວ່າງວຽກເນາະ. ປົກກະຕິນີ້ເຈົ້າເຮັດວຽກຫຍັງ? ຫຼົກມັນ. ຫຼົກມັນ ເຮັດມັນບໍ່? ຫຼົກມັນຕົ້ນ. ກາເຟເດ້? ເກັບແລ້ວ ເກັບແລ້ວ. ກາເຟແລ້ວ ກາເຟເນາະ. ກໍປູກຫຼາຍເດ້ເນາະ ຫຼາຍບໍ່? ປູກຢູ່ບໍ່? ປູກຢູ່ ແຕ່ວ່າບໍ່ຫຼາຍປານໃດ ເຮັດຕາດຽວ. ບໍ່ມີດິນເນາະ. ແມ່ນ. ຖ້າມີດິນກໍຈະປູກຫຼາຍໆເດ້ທຸກຄົນ. ບໍ່ມີບ່ອນເຮັດນະ ບ່ອນດຽວຊື່ໆ. ແບບດິນບໍ່ຫຼາຍເນາະ. ແມ່ນ. ນາບໍ່ໄດ້ເຮັດບໍ່? ເຮັດ. ເຮັດນາບໍ່? ໄຮ່ເດ້? ມີນາ. ນາ ໄຮ່ບໍ່ໄດ້ເຮັດ. ບໍ່ໄດ້ເຮັດ ເຮັດແຕ່ນາ. ອໍ. ແມ່ນ ຈັກໜ້ອຍກໍຊິຮອດລະດູຍາມໄຖໄຮ່ໄຖນາແລ້ວ. ບ່າວເລ່ຊິໄປຊ່ອຍ ບ່າວເລ່ຊິໄປຊ່ອຍ ບາງທີກໍ FC ມາຊ່ອຍ. ແມ່ນ. ເພິ່ນບໍ່ທັນມີລູກເຂີຍ ຢາກໄດ້ລູກເຂີຍມາຫາໄຖນາ. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ເນາະ. ຢາກໄດ້ ເຮັດວຽກ. ຢາກໄດ້ອາຍຸຈັກປີ? ຈັກປີກໍໄດ້ ຂໍແຕ່ເຮັດວຽກໄດ້. ອາຍຸ ໂອ້ ອາຍຸປະມານນີ້ 50 ນີ້ 50 ນີ້ໄຖນາບໍ່ໄດ້ດອກ ເວົ້າໄປ. ບໍ່ ໄຖນາບໍ່ໄດ້ແຫຼະ ໃຫ້ເມຍແຫຼະໄຖນາໃຫ້. ມີເງິນ. ແມ່ນ ມີເງິນໄຖນາໄດ້ເນາະ. ຈ້າງເຂົາ. ຖ້າມີເງິນນີ້ເຮັດໄດ້ເບິດພີ່ນ້ອງ ບໍ່ວ່າຊິອາຍຸ 100 ປີກໍຢ່າ. ແມ່ນ. ແມ່ນ. ຕົວຢ່າງວ່າອາຍຸນີ້ 50 ນີ້ສົນໃຈນ້ອງຫັ້ນນະ ພ້ອມເປີດໃຈບໍ່? ອາຍຸ 60 ເອີ 50 ນີ້ ພ້ອມເປີດໃຈ. ຕົວະບໍ່ຈັກ. ອ້າວ ເປັນຫຍັງ? ຢາກຫົວເດ້ທຸກຄົນ ເປັນຫຍັງຈະບໍ່ຢາກລົມໄວລຸ້ນ? ເຂົາແບບວ່າສ່ວນຫຼາຍໃນບ້ານນີ້ມັນເປັນບ້ານນອກ ມີແຕ່ຄົນຕິດຢານະ. ຕິດຢາ ບໍ່ໄດ້ຈ່າຍສົດເນາະ. ບໍ່ມີເງິນຈ່າຍກໍເລີຍຕິດ. ເອີ ເວົ້າຫຍອກເດີພໍ່ແມ່ພີ່ນ້ອງ. ຢ່າວ່າຕະຫຼົກ ຢ່າວ່າຖືກດ່າເດີ. ເວົ້າຕະຫຼົກ ອໍ ກໍເລີຍເປັນແບບນີ້ເນາະ. ແມ່ນ. ເພິ່ນກໍເລີຍແບບຢາກໄດ້ຜູ້ໃຫຍ່ໆແດ່ ເພື່ອມາ ຜູ້ດູແລເພິ່ນໄດ້ນະ. ແມ່ນ ດູແລໄດ້ ເບິ່ງແຍງເນາະ. ແມ່ນ ນ້ອງສຸກງາມເດ້ພີ່ນ້ອງ. ເອີ ແມ່ເພິ່ນກໍຢູ່ຫັ້ນນະ. ແມ່ ແມ່ບໍ່ຫັ້ນ? ແມ່. ໂອ້ ແມ່ເພິ່ນຢູ່ເຮືອນ ດຽວໄປສຳພາດແມ່ເພິ່ນ ຢາກໄດ້ບໍ່ລູກເຂີຍນີ້? ຄ່າດອງຄືຊິແພງເນາະ. ຄ່າດອງເທົ່າໃດ? ປະມານເທົ່າໃດ? ບໍ່ແພງດອກ 40-50. ໂອ້ 40-50. ບໍ່ຮອດ 100,000 ບາດດອກພີ່ນ້ອງ. ຕິດໜີ້ໄດ້ບໍ່? ຕົວຢ່າງວ່າບໍ່ມີເງິນນະ FC ບ່າວເຈັບບໍ່ມີເງິນ ຕິດໜີ້ໄດ້ບໍ່? ໄດ້. ໄດ້ເນາະ ໄດ້ ຕິດໜີ້ໄດ້ພີ່ນ້ອງ. ສົມມຸດວ່າຄ່າດອງ 40 ລ້ານ ຖອກກ່ອນ 30 ລ້ານ ຕິດໜີ້ 10 ລ້ານກໍໄດ້ເນາະ. ໄດ້. ຕິດໜີ້ໄດ້. ຕົວຢ່າງວ່າ FC ຢາກມາຫຼິ້ນນຳນະ ໄດ້ບໍ່? ໄດ້. ໄດ້ຊະ. FC ຢາກມາຫຼິ້ນນຳກໍໄດ້ພີ່ນ້ອງ. ຊົນເຜົ່າຫຍັງ? ຊົນເຜົ່າຕາລ່ຽງ. ຊົນເຜົ່າຕາລ່ຽງ. ອໍ ຕົວຢ່າງວ່າ FC ມາຢູ່ນຳ ແບບວ່າອີ່ຫຍັງແຫຼະ ແບບວ່າຊົນເຜົ່າຕາລ່ຽງນີ້ ແບບວ່າເຮົາກອດໄດ້ບໍ່ ຫຼືບໍ່ໄດ້? ບໍ່ໄດ້. ຜິດຮີດເນາະ. ແມ່ນ. ມີຮີດ. ໂອ້ ມີຮີດເດ້ພີ່ນ້ອງ. ຫອມແກ້ມເດ້ກໍບໍ່ໄດ້ອີກ. ບໍ່ໄດ້. ຂໍກ່ອນ ຂໍກ່ອນຈັ່ງໄດ້ເນາະ. ແມ່ນ ແຕ່ງງານກ່ອນຈັ່ງໄດ້. ອໍ ສົດເລີຍສັດ. ແປກ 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 ພີ່ນ້ອງເນາະ. ທາງບ້ານເຮົານີ້ກອດໄດ້ ຫອມແກ້ມກໍໄດ້ເນາະ. ໄດ້ ແຕ່ວ່າແນວອື່ນບໍ່ໄດ້. ແຕ່ວ່າທາງນີ້ບໍ່ໄດ້. ແມ່ນ ມັນກະຫຼາຍໆຊົນເຜົ່າ ຫຼາຍໆທ້ອງຖິ່ນພີ່ນ້ອງ ມັນກໍບໍ່ຄືກັນເນາະ. ແມ່ນໆ. ຄືບາງໝູ່ບ້ານກໍກອດໄດ້ ຫອມແກ້ມໄດ້ ແຕ່ວ່າເກີນນັ້ນບໍ່ໄດ້. ແມ່ນ ເກີນນັ້ນບໍ່ໄດ້ ແຕ່ວ່າບາງຊົນເຜົ່າກໍຫອມແກ້ມບໍ່ໄດ້ ຈັບບ່າຍບໍ່ໄດ້ເນາະ ເພາະວ່າມັນກໍເປັນຕາມຮີດຄອງປະເພນີທາງ ສປປ ລາວ ພີ່ນ້ອງ. ແມ່ນ. ອັນນີ້ກໍມາພໍ້ ຄົນບໍ່ໄດ້ເນາະ. ນ້ອງສຸກ ສຸກເນາະ ສາວສຸກເນາະ. ສາວສຸກ ສາວໂສດ ພ້ອມເປີດໃຈ. ອາຍຸບໍ່ກ່ຽວເພິ່ນວ່າ ບໍ່ມັກດອກໄວລຸ້ນ. ອາຍຸບໍ່ກ່ຽວ. ຂໍແຕ່ວ່າຮັບໄດ້ ເປັນຄົນບ້ານນອກເນາະ. ແມ່ນ ບ້ານນອກ. ຊິວ່າບ້ານນອກກໍບໍ່ບ້ານນອກນະ ທຳມະດານະ. ທຳມະດາພີ່ນ້ອງ FC ມາຫຼິ້ນກໍໄດ້ ເພິ່ນວ່າບໍ່ເປັນຫຍັງ. ນ້ອງກໍມີໂທລະສັບ ມີເຟສ ມີລາຍ ມີວັອດແອັບ ເຟສບຸກຢູ່ບໍ່? ມີ. ມີເນາະ. ມີ. ສົມມຸດ FC ເພິ່ນແຊັດຫາບ່າວເລ່ນີ້ ສ່ວນຕົວຢາກຂໍເຟສຂໍຫຍັງນີ້ ນ້ອງກໍຊິໃຫ້ບ່າວເລ່ເອົາໃຫ້ບໍ່ ຫຼືວ່າບໍ່? ເອົາໃຫ້. ເອົາໃຫ້ເນາະ. ແລ້ວກໍລອງລົມໆກັນໄປເນາະ. ລົມກັນ. ສົມມຸດວ່າຖືກໃຈກໍ ເອົາ ບໍ່ຖືກໃຈກໍແຍກທາງ. ຖ້າຖືກໃຈນີ້ກໍພ້ອມບໍ່? ພ້ອມ ພ້ອມເອົາເດ້ເນາະ. ໂດຍ. ແມ່ນ. ບໍ່ມັກສາຍເມົາເພິ່ນວ່າ ມັກສາຍເປ. ມັກສາຍເມົາ ມັກສາຍເປ. ປີນີ້ປູກມັນໄດ້ຄ່າມັນຫຼາຍບໍ່? ບໍ່ຫຼາຍ. ລາຄາມັນບໍ່ດີ. ຄ່າມັນບໍ່ດີເນາະ ຢູ່ລາວເນາະ. ແມ່ນ ແມ່ນ. ຈັກເປັນຈັ່ງໃດ ອີສັງລະ ເບົາເລ່ໄດ້ເທົ່າໃດ? ບໍ່ຫຼາຍນະ ປະມານ 10,000 ໝື່ນກວ່າພີ່ນ້ອງ ໝື່ນກວ່າບາດນີ້ແຫຼະ. ຄ່າມັນ ມັນອັນນັ້ນບໍ່ແພງ ມັນຖືກກວ່າທາງຝັ່ງໄທ. ນ້ອງໄດ້ຈັກລ້ານຄ່າມັນ? ໄດ້ແຕ່ 10 ລ້ານ. 10 ລ້ານ. 10 ລ້ານກະຈັກໝື່ນ? ບໍ່ພໍກິນນະ. ແມ່ນ ບໍ່ພໍກິນ. ເຮັດສາມບ່ອນນະຫັ້ນ. ສາມບ່ອນ ສາມບ່ອນໄດ້ 10 ລ້ານ. ດຸນະ. ບ່ອນລະໜ້ອຍໆ ພີ່ນ້ອງ. ຖ້າບໍ່ດຸກໍບໍ່ມີກິນ. ແມ່ນແຫຼະ ຈຳເປັນ ເພາະວ່າເຮົາຢູ່ຕາມບ້ານນອກບ້ານນາພີ່ນ້ອງ. ສ່ວນຫຼາຍທາງບ້ານເພິ່ນນີ້ເຮັດອາຊີບຫຍັງນ້ອງ? ສ່ວນຫຼາຍເຂົາປູກອີ່ຫຍັງ? ປູກກາເຟ ປູກຜັກ. ອໍ ອັນນີ້ເປັນຫຼັກເລີຍເນາະ. ແມ່ນ. ປູກກາເຟ ປູກຜັກ. ເຂົ້ານີ້ສ່ວນຫຼາຍກະບໍ່ໄດ້ສູ່ປູກ ມີແຕ່ຊື້ເອົາສ່ວນຫຼາຍເນາະ. ແມ່ນ. ແມ່ນ. ລາວວ່າລະເຮັດນາເດ້. ບໍ່ ມັນກະອີງຕາມແບບ ອີງຕາມຄອບຄົວ ອີງຕາມບຸກຄົນ. ບາງບຸກຄົນກໍໜ້າຊິບໍ່ມີນາມີໄຮ່ເນາະ. ແມ່ນ ຄືທາງບ້ານບ່າວເລ່ກັນ ສ່ວນຫຼາຍກໍປູກແຕ່ກາເຟນີ້ແຫຼະພີ່ນ້ອງ ປູກກາເຟ ປູກມັນ ແບບນັ້ນ ເພາະວ່າໄຮ່ນາມັນບໍ່ສູ່ມີນະ ແບບມັນຢູ່ຕາມພູດອຍ ຄືບ້ານບ່າວເລ່ກໍຢູ່ຕາມພູດອຍກັນ ເປັນພູພຽງເນາະ ນີ້ແມ່ນພູພຽງ. ໜາວທາງບ້ານເພິ່ນ ຂຶ້ນກັບເມືອງ ເຢັນໆ ຂຶ້ນກັບເມືອງປາກຊ່ອງ. ກາເຟນີ້ງາມຢູ່ ກາເຟ. ສົມມຸດວ່າໄດ້ຜົວທາງຝັ່ງໄທນີ້ ຢາກໃຫ້ຜົວມາຢູ່ນຳບໍ່ ຫຼືຢາກໄປຢູ່ໄທພຸ້ນແຫຼະ ໄປຫາທ່ຽວຫຼິ້ນ? ໄປຢູ່ຫັ້ນແຫຼະດີແທ້ນະ. ທາງເຮົາມັນບ້ານນອກເດ້. ແມ່ນບໍ່? ແມ່ນ ໃຜກໍຢາກຢູ່ໃນເມືອງ. ຄັນເປັນໄປໄດ້ນະ ຄວາມໝາຍນະ. ເພິ່ນງາມເດ້ພີ່ນ້ອງ ງາມແບບໃຫຍ່ໆເນາະ ເປັນຫຸ່ນໃຫຍ່ໆ ຄ້າຍຄືກັບນ້ອງຫວານເນາະ. ແມ່ນ ກັບນ້ອງຫວານທີ່ເຮົາເຄີຍໄປຖ່າຍ. ນ້ອງຫວານລາວໃຫຍ່ກ່ອນອີກ. ແມ່ນ ນ້ອງຫວານໃຫຍ່. ຂໍອະນຸຍາດຖາມນີ້ ນ້ຳໜັກນ້ອງຈັກໂລ? 55. ອໍ 55 ທຳມະດາ ກໍທຳມະດາເນາະ. ທຳມະດາ ທຳມະດາທຸກຄົນ. ສາວຫວານເທົ່າໃດ? 60 64 ນ້ອງຫວານ 64 ເພິ່ນ 55 ດຽວມີເວລາຊິເດີນທາງໄປຫານ້ອງຫວານອີກ. ແມ່ນ ເພິ່ນກໍຄາວຽກແດ່ ຊ່ວງນີ້ລົກມາ. ບໍ່ໄດ້ຮຽນບໍ່ນ້ອງ? ບໍ່. ເປັນຫຍັງ? ບໍ່ມີເງິນໄປຮຽນ. ໂອ້ ປົກກະຕິນີ້ນ້ອງຮຽນຮອດຫ້ອງຫຍັງ? ຫ້ອງ ມ.1. ມ.1 ອ່ານໄດ້ບໍ່? ອ່ານໄດ້. ຂຽນໄດ້? ຂຽນໄດ້. ໂອ້ ໂອເຄຢູ່ ໄດ້ຢູ່. ພາສາໄທກໍພໍຮູ້ຢູ່ບໍ່? ຮູ້ຢູ່ໜ້ອຍໜຶ່ງ. ໂອ້ ບາດພາສາອັງກິດເດ? ບໍ່ຈັກ. ພາສາອັງກິດບໍ່ຮູ້ ດຽວບາງທີມີ FC ທາງສະຫະລັດເພິ່ນແຊັດຫາວ່າ I love you ນີ້ບໍ່ຮູ້ເດ້. I love you ຮູ້ຢູ່ຕິ I love you ມ.1. I love you ໜ້າຊິຮູ້ແຫຼະເນາະ. ຮູ້ບໍ່? ແມ່ນ ຮູ້. ຮູ້ແຕ່ຄຳດຽວ. ຮູ້ຄຳດຽວ. ຮູ້ແຕ່ຄຳດຽວ I love you you love me ຈັກໜ່ອຍ. ເພິ່ນຮຽນຮອດຫ້ອງ ມ.1 ກໍເລີຍອອກມາໄອ້ສັງ ເຮັດວຽກບໍ່? ເຮັດໄຮ່ເຮັດສວນ. ມາໃນເຮັດສວນເນາະ. ບໍ່ມີໃຜເຮັດວຽກຊ່ອຍແມ່. ເປັນລູກກົກບໍ່? ເປັນລູກຄົນໂຕບໍ່ ຫຼືວ່າລູກຫຼ້າ ລູກກາງ? ລູກກາງ. ເນາະ ເປັນລູກຄົນກາງພີ່ນ້ອງເນາະ. ເອື້ອຍນ້ອງ ພວກເອື້ອຍອ້າຍເອົາຜົວເມຍໝົດແລ້ວເດ້ເນາະ. ແມ່ນ. ມັນເປັນລູກຄົນກາງເນາະພີ່ນ້ອງ. ກະຍັງແຕ່ເຂົາເຈົ້າລົງເຮືອນເບິດແລ້ວບໍ່ ຫຼືຍັງຢູ່ນີ້? ອ້າຍສອງຄົນຫັ້ນເອົາເມຍເບິດແລ້ວ ລົງເຮືອນ ແລ້ວຍັງເຫຼືອແຕ່ນ້ອງ ນ້ອງຜູ້ຫຼ້າ ແລ້ວກະຂ້ອຍ. ອໍ ຍັງສອງຄົນພີ່ນ້ອງ ຍັງວ່າງເດີ ບໍ່ມີລູກເຂີຍ. ມາໄຖໄຮ່ໄຖນາ ນີ້ກໍຮອດຊ່ວງລະດູເຮັດໄຮ່ເຮັດນາ ແມ່ນໆ ຝົນເລີ່ມຕົກແລ້ວ. ຜູ້ໃດຢາກອາສາມາໄຖໄຮ່ໄຖນາກະມາໄດ້ເດີ. ມາຊ່ອຍ ແມ່ນ ບໍ່ແມ່ນມາກິນ ມາຊ່ອຍ. ບໍ່ແລະ ນີ້ມາກິນ ມາເປັນພາລະ. ມາຊ່ອຍ ມາຊ່ອຍໄຖໄຮ່ໄຖນາ. ສົມມຸດເຂົາເຈົ້າໄຖບໍ່ໄດ້ ຊິເຮັດແນວໃດ? ຈ້າງເອົາ. ຄັນມີເງິນເນາະ. ແມ່ນ. ແມ່ນ. ຄັນບໍ່ມີເງິນເດ້? ບໍ່ມີເງິນກໍຈ້າງເອົາ ແນວໄຖບໍ່ໄດ້ເດ້. ໃຫ້ພີ່ນ້ອງມາຊ່ອຍ. ໃຫ້ຜູ້ບ່າວດຳນາເອົາເນາະ ໄຖບໍ່ໄດ້ກໍດຳນາ. ເຮືອນຊານກໍໂອເຄຢູ່ພີ່ນ້ອງ. ເປັນບ້ານ ຫາກແຕ່ວ່າມີເທົາຂຽວໆ ດຽວກໍເຫັດເກີດໄດ້ສະບາຍເດ້ ເກັບໄວ້ແກງ. 20 ປາຍປີແລ້ວ. ບໍ່ໄດ້ລ້ຽງເປັດລ້ຽງໄກ່ບໍ່ຢູ່ນີ້? ລ້ຽງແຕ່ໄກ່. ຫຼາຍເຕີບບໍ່? ບໍ່ຫຼາຍປານໃດ. ພໍດີເລີຍ FC ມາ. ແມ່ນ. ຂາຍ ພໍດີຂາຍ ຕົ້ມໃຫ້ FC ກິນ ບໍ່ແມ່ນຕົ້ມ FC ໃຫ້ໄກ່ກິນ ຕົ້ມໄກ່ໃຫ້ FC ກິນ. ບໍ່ໄດ້ປູກຜັກບໍ່? ປູກ. ປູກບໍ່? ເພິ່ນກໍປູກຜັກປູກຫຍັງໄປເນາະ. ແມ່ນ. ໃຊ້ຊີວິດແບບພໍພຽງເດ້ນີ້. ດ້ານຫຼັງຂ້າງບ້ານກໍມີຕົ້ນມ່ວງ ຕົ້ນມີ້ ຕົ້ນຂາມ. ກາເຟປີນີ້ລາຄາດີເດ້ເນາະ ທາງບ້ານເຈົ້າເນາະ. ແມ່ນ ເສຍດາຍກາເຟບໍ່ຫຼາຍ. ກິໂລລະເທົ່າໃດທາງນີ້? ໂລ 14 ພັນ. 14 ພັນ. ນ້ອງໄດ້ປະມານຈັກໂຕນ? ສອງໂຕນຊື່ໆ. ສອງໂຕນກະ ແມ່ນ 28 ລ້ານ 28 ລ້ານກະເກືອບ 50,000 ບາດ ປະມານ 40,000 ບາດ 3 3 68 24 ປະມານ 60,000 ບໍ່ຮອດ 60,000 ພີ່ນ້ອງ 50,000 5 6 30 ບໍ່ຮອດອີກພີ່ນ້ອງເນາະ ປະມານ 40,000 ປາຍ 45,000 ກະໂອເຄຢູ່ ດິນບໍ່ຫຼາຍ ຖ້າດິນຫຼາຍນີ້ 10 ເຮັກຕານີ້ປະມານ 1 ລ້ານບາດພຸ້ນແຫຼະພີ່ນ້ອງ. ໂອ້ ເພິ່ນບໍ່ມີດິນ ແຕ່ FC ມີເງິນກໍຝາກມາໃຫ້ນ້ອງຊື້ດິນແດ່ເດີ ປູກກາເຟໄວ້ຫຼາຍໆ ສະບາຍໃນອະນາຄົດ. ກິນເຂົ້າແລ້ວບໍ່? ຍັງ. ປົກກະຕິກິນຫຍັງ? ກິນແຈ່ວ. ກິນແຈ່ວ ແຈ່ວປາແດກ ແຈ່ວປາແດກລວກຜັກ ໂອ້ ແມ່ນ ແຕ່ແຊບເລີຍ. ແມ່ນ ຢາກ. ແມ່ນ ບໍ່ຮູ້ວ່າ FC ຊິກິນໄດ້ຫຼືບໍ່ ຖ້າມາຫຼິ້ນ. ຫາກຄະແນນແຕ່ວ່ານ້ອງເພິ່ນມີໄກ່ເນາະ ເພິ່ນລ້ຽງເປັດລ້ຽງໄກ່ສະບາຍຢູ່. ຕົວຢ່າງວ່າ FC ຢາກມາຫຼິ້ນນຳນີ້ ມາໄດ້ບໍ່? ໄດ້. ຍິນດີຕ້ອນຮັບເນາະ. ຍິນດີຕ້ອນຮັບ. ຢູ່ໃສບັດນີ້? ຢູ່ເຮືອນນີ້ບໍ່? ແມ່ນ. ຢູ່ເຮືອນນີ້ແຫຼະ. ເທິງເຮືອນບໍ່ໄດ້ ໂອ້ ຫອມແກ້ມບໍ່ໄດ້. ຫອມແກ້ມບໍ່ໄດ້ ຄະລຳ ຜິດຮີດ. ຜິດຮີດ ເສຍຄວາຍໄດ໋. ເສຍຄວາຍພຸ້ນບໍ່? ແມ່ນ. ໂອ້ ແບບວ່າ FC ມີເງິນນີ້ນະ. ຖ້າມີເງິນກະບໍ່ເປັນຫຍັງ ຊື້ ຫອມແລ້ວກໍໄປຊື້ຄວາຍ. ຊື້ຄວາຍ ແລກເລີຍ. ຊື້ຄວາຍມາຈັກຫ້າໂຕເນາະ. ໂອ້ ເສຍຄວາຍພຸ້ນເນາະ. ແມ່ນ. ໂອ້ ຄວາຍ ສົມມຸດວ່າຄວາຍນ້ອຍນີ້ກໍໄດ້ບໍ່ ຫຼືວ່າຕ້ອງຄວາຍໃຫຍ່? ຄວາຍໃຫຍ່. ຄວາຍນ້ອຍນີ້ບໍ່ ຄວາຍນ້ອຍນີ້ບໍ່ໄດ້ເນາະ. ແມ່ນ. ໂຕໜຶ່ງກໍໃຫຍ່ເຕີບແລ້ວ. ຕ້ອງຄວາຍໃຫຍ່ພີ່ນ້ອງ ຜິດຮີດເດີ. ເບິດບ້ານເດ້. ໂອ້ ເສຍໜ້າເສຍຕາເດ້ຊັ້ນ. ແມ່ນແລ້ວພີ່ນ້ອງເນາະ. ແມ່ນ. ບໍ່ແລກ ບໍ່ຕ້ອງແລກດອກ. ແມ່ນ. ມັກສ່ຳໃດກໍຢ່າ ຄັນມັກອີ່ຫຼີຫຼໍ່ກໍແຕ່ງເອົາ. ອີກຢ່າງເຂົາກໍບໍ່ຢາກໃຫ້ເຮັດແບບນັ້ນນະ. ແມ່ນ ມັນບໍ່ດີນະ. ມັນບໍ່ດີດອກທຸກຄົນ. ຖ້າມາຫຼິ້ນມາຢາມ ມາ ໄດ້ ຊື່ໆ ພີ່ນ້ອງ ໄດ້ ບໍ່ມີບັນຫາ. ຖ້າຢາກມາຫຼິ້ນມາຢາມມາເບິ່ງ. ແມ່ນ. ທາງບ້ານເຈົ້າບໍ່ໄດ້ດູດກອກບໍ່? ບໍ່. ຊົນເຜົ່າຕາຫຼຽງບໍ່ໄດ້ດູດກອກເນາະ. ແມ່ນ. ບໍ່ຄືຊົນເຜົ່າກະຕູເພິ່ນດູດກອກ ຖ້ວນໆ ພີ່ນ້ອງ. ເປັນຫຍັງແບບວ່າບໍ່ເຄີຍດູດ ພໍ່ແມ່ກໍບໍ່ເຄີຍດູດເນາະ. ແມ່ນ. ພໍ່ແມ່ກໍບໍ່ເຄີຍດູດ ກໍເລີຍບໍ່ໄດ້ດູດ ແລ້ວກໍບໍ່ໄດ້ທໍຜ້າ ບໍ່ໄດ້ຕຳເສັ້ນບໍ່? ບໍ່. ເສັ້ນກໍບໍ່ໄດ້ຕຳ. ໂອ້ ດີໆໆ ພີ່ນ້ອງເນາະ. ຄົນອື່ນຕຳ ນ້ອງເພິ່ນຕຳບໍ່ເປັນ. ຄົນອື່ນກໍບໍ່ໄດ້ຕຳຕິ ຊົນເຜົ່າຕາຫຼຽງ. ແມ່ນ. ຊົນເຜົ່າຕາຫຼຽງບໍ່ໄດ້ຕຳໄດ໋ ສ່ວນຫຼາຍ. ບໍ່ສູ່ຕຳ. ຕາມທີ່ບ່າວເລ່ເຄີຍໄປຖ່າຍທຳເນາະ ຊົນເຜົ່າຕາຫຼຽງສ່ວນມາກກໍບໍ່ໄດ້ຕຳເສັ້ນພີ່ນ້ອງ ແລ້ວກໍບໍ່ໄດ້ດູດກອກ. ທາງເຜົ່າກະຕູສ່ວນຫຼາຍກໍຈະຕຳເສັ້ນ ແລ້ວກໍດູດກອກ. ເວລາວ່າງນະ ເວລາວ່າງກໍຈະຕຳເສັ້ນ. ແຕ່ວ່າວິຖີຊີວິດກໍຄ້າຍໆຄືກັນ ເຮັດໄຮ່ເຮັດສວນນັ້ນແຫຼະ ທາງຊົນນະບົດ ສປປ ລາວເນາະ ທາງພາກໃຕ້ພີ່ນ້ອງ. ແຕ່ວ່າເພິ່ນຢູ່ກັບແຂວງຈຳປາສັກ ເມືອງປາກຊ່ອງເນາະ. ແມ່ນ. ໜາວເດ້ທາງນີ້. ເຮົາເດີນທາງມາໄກເດ້. ໄກເຕີບພີ່ນ້ອງ. ບ່າວເລ່ກໍຢູ່ເມືອງທ່າແຕງ ເດີນທາງມາເມືອງປາກຊ່ອງກໍປະມານ 60 ກິໂລໄປກັບ ກໍຖືວ່າໄກເຕີບເນາະ. ໄກເຕີບ. ເພື່ອຊິມາຕາມຫາສາວໂສດໃຫ້ FC ແຕ່ FC ໃຈດີກໍສະໜັບສະໜູນບ່າວເລ່ເດີ ໃສ່ນ້ຳມັນລົດຄົນລະ 10-20 ບາດ ບໍ່ໄດ້ມີທຶນໃສ່ນ້ຳມັນລົດ. ແມ່ນ. ທ້າຍສຸດກໍມີຫຍັງຫຼາຍເນາະ ກະມາພໍ້ສາວໂສດ ຖ້າວ່າ FC ສົນໃຈເພິ່ນ ຢາກລົມ ຢາກຄຸຍນຳ ຫຼືວ່າຢາກຊ່ວຍເຫຼືອແນວໃດແນວໜຶ່ງກໍໄດ້ເນາະ. ມີບໍ່ແນວຂາດເຂີນ ແນວທີ່ນ້ອງຢາກໄດ້ ມີບໍ່? ມີບໍ່? ມີ. ຢາກໄດ້ຫຍັງ? ສັງກະສີ. ຢາກໄດ້ສັງກະສີ? ແມ່ນ. ເອົາມາເຮັດຫຍັງ? ມັນລຸແລ້ວບໍ່? ເຮືອນຮົ່ວ. ໂອ້ ອໍ ເຮືອນຮົ່ວ. ແມ່ນ. ຮົ່ວບ່ອນໃດ? ເທິງຮົ່ວບ່ອນນອນ. ເທິງຮົ່ວບ່ອນນອນ. ແມ່ນ. ບ່ອນນ້ອງຢູ່ບ່ອນນອນ ຫຼືວ່າບ່ອນພໍ່ແມ່? ບ່ອນພໍ່ແມ່ກໍຮົ່ວ ບ່ອນນ້ອງກໍຮົ່ວ. ດຽວບາງທີຈົບຄລິບຊິຂຶ້ນໄປຖ່າຍເລັກນ້ອຍ ໄດ້ບໍ່? ຖ່າຍເບິ່ງ. ໄດ້. ສັງກະສີຮົ່ວ ຝົນຕົກ ນ້ຳຕົກໃສ່ໜ້າ ນອນກາງຄືນຝັນເຫັນວ່າອາບນ້ຳ. ນອນກາງຄືນເຫັນດາວຈັກ. ຝັນເຫັນວ່າອາບນ້ຳ. ໂອ້ ສັງກະສີຮົ່ວ. ເອົາ ດຽວຖ່າຍໃຫ້ເບິ່ງ ຖ້າມີຜູ້ໃຫຍ່ໃຈບຸນໃຈດີຢາກຊ່ວຍເຫຼືອກໍຕິດຕໍ່ໄດ້ເດີ ເຮົາກໍຊິຊື້ສັງກະສີມາໃຫ້. ເພິ່ນຢາກໄດ້ສັງກະສີ. ອໍ ລູກເຂີຍກໍຢາກໄດ້ເນາະ ລູກເຂີຍກໍຢາກໄດ້ ສັງກະສີກໍຢາກໄດ້ ຢາກໄດ້ທຸກຢ່າງພີ່ນ້ອງ. ໄປພົບກັນຄລິບໜ້າເນາະ ກະປະມານນີ້. ຖ້າຢາກໄດ້ເຟສໄດ້ລາຍກໍພຸ້ນແຫຼະ ຝາກກົດຕິດຕາມ EP ໜ້າ ຫຼືວ່າທັກມາສ່ວນຕົວກໍໄດ້ເນາະ ຊິເອົາໃຫ້. ຄືນ້ອງເພິ່ນວ່າແຫຼະ ເພິ່ນກະພ້ອມລົມຢູ່. ສູງສຸດອາຍຸປະມານຈັກປີ? 20 ປີ. 20 ປີຂຶ້ນໄປ. ແມ່ນ. ຕ່ຳສຸດບໍ່? ບໍ່ນະ ແບບຜູ້ລົມຫັ້ນນະ ຜູ້ຢາກມາລົມນ້ອງຫັ້ນນະ. ຄົນຢາກ 20 ປີ. ຄົນທີ່ຢາກມາລົມນ້ອງນີ້ນະ ຮັບໄດ້ຈັກປີ ສູງສຸດ ຈັກປີຂຶ້ນໄປ? ປະມານ 50. 50 ລົງມາ. ສ່ຳນັ້ນເນາະ. ແມ່ນ. 55 ຊະ ຕໍ່ໄດ້ບໍ່? 55 ກໍໄດ້. 55 ໂອ້ ແບບຕໍ່ຂຶ້ນພີ່ນ້ອງ ເກ. ແມ່ນ. ເກ ເກ. ແຕ່ວ່າຍິ່ງແກ່ຍິ່ງມັນ. ຍິ່ງແກ່ຍິ່ງມັນ. ໂອ້ຍ ຄ້າຍໆຄືກັບໝາກພ້າວເນາະ. ແມ່ນ. ອີສັງຄືກັນແຫຼະພີ່ນ້ອງ ແຮ່ງແກ່ແຮ່ງມັນ. ກິນຢາດອງເອົາ. ກິນຢາດອງ. ປະມານນີ້ເລີຍພີ່ນ້ອງ. ໄວ້ພົບກັນຄລິບໜ້າ. ໃຜໃຈດີກໍຊ່ວຍສະໜັບສະໜູນເພິ່ນແດ່. ສະບາຍດີ. ເພິ່ນຢາກໄດ້ສັງກະສີ. ໂດຍ ສະບາຍດີ. ບາຍບາຍ.